ໂອ້ໂຫ ເອົາ ຫຍັງອັນນີ້ ມາເຮັດເບິ່ງນີ້ນະເນາະ ຄັກດີ. ປານນັ້ນຢາກໃຫ້ຂຸດອີກບໍ່ ສະດີທາງລຸ່ມ. ມາ ມືຈັບບາດນີ້. ດຽວຈັບມືແມ່ນບໍ່? ຮະ? ຈັບມືກ່ອນເປັນຫຍັງ? ຈັບມື ມືຈັບ. ລອງຈັບໄມ້ມາຢູ່ນີ້. ໂອ້ ລົມໄດ້ບັດນີ້. ໂອ້ໂຫ ໂອ້ໂຫ ແຮງດີເນາະ ສະຫວັນເຈົ້າ. ນີ້ເດ້ ນີ້ໝ່ອງນີ້ມັນຍັງ ທ່ຽງແລ້ວບໍ່? ໂອ້ ໂອ້ຍ ຄັກກວ່າຫຍັງ ງ່າຍເດີ ມັນເກີນໂຕແລ້ວວະ. ໄດ້ຢູ່ດອກ ຄັກກວ່າຫຍັງບາດ. ວ້າວ ໄປດອກແລກນີ້ກໍຈົບ. ແມ່ນລະວະ ແມ່ນລະ ໜຶ່ງ ສອງ ສາມ ມາພີ້ ມາພີ້. ເອົາພີ້ໄດ້ບໍ່? ເນາະ ມັນສ່ຳກັນເນາະ. ສ່ຳຢູ່ແອ້ມເລີຍເນາະ. ໂອ້ຍ ບັງງ່ອງຈັ່ງຊິເຂົ້າໄດ້ນີ້. ຈັບໂລດ ພໍປະໄວ້ບໍ່ງງ. ຕົງພື້ນນີ້ແລ້ວເນາະ ທາງເຂົ້ານີ້ແຫຼະ. ມີເຂົ້າໄດ້ບັດນີ້ ເນາະ ຍັງເປີດໄດ້ປົກກະຕິ ແອ້ມຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ເຂົ້າມາໃນຫ້ອງກໍຈະເປັນປະມານນີ້ເດີພີ່ນ້ອງເດີ. ໂຕ ເກືອບບໍ່ມີໝ່ອງລົມເຂົ້າຕິ. ຮຽບຮ້ອຍພີ່ນ້ອງເອີຍ ບາດນີ້ເນາະ. ທາງນີ້ກໍແອ້ມເປັນນີ້ແຫຼະ ແອ້ມຕາມຂອບຕີນພີ່ນ້ອງເອີຍເນາະ ບໍ່ໃຫ້ມັນເປັນປ່ອງ ລອດເຂົ້າໄດ້ຊີ້ນະເນາະ. ໂອ້ ທາງນີ້ກໍກຳລັງປິດປ່ອງຢູ່. ຕ້ອງເຮັດດີໆເດ້ເນາະ ຫ້ອງຜູ້ສາວຊ້ຳເນາະ. ໂອ້ ບໍ່ໄດ້ນີ້ ໄປກັບປະຕູແລ້ວຊິໄວ້ຫຼາຍ ຂ້ອຍວ່າ. ໂອເຄ ສຳເລັດເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ໂທ້ ຄັກແລ້ວ ຄັກແລ້ວບາດນີ້ ແລ້ວ ຄັກແລ້ວ ສຳເລັດແລ້ວເດີບາດນີ້. ກ່ອນ ລອງປິດເບິ່ງກ່ອນ. ກະຂໍມົກຂອບໃຈອັນທາງຜູ້ໃຫຍ່ໃຈດີທີ່ເພິ່ນເມດຕານ້ອງ ໂດຍ ຄືວ່າຝາກເງິນມາຊ່ວຍເຮັດເຮືອນຫັ້ນນະ ກະໃຫ້ເພິ່ນ ໂດຍ ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ກະເຮັດອັນໃດ ຈັບອັນໃດກະໃຫ້ຈະເລີນຮຸ່ງເຮືອງເດີ. ໂດຍ ກະຂອບໃຈເພິ່ນຫຼາຍໆ ແລ້ວກະຂອບໃຈທາງບ່າວແຊນທີ່ວ່າມາເປັນສະພານບຸນໃຫ້ນ້ອງ ແລ້ວກະວ່າມາເຮັດເຮືອນໃຫ້ນ້ອງຈົນແລ້ວ ໂດຍ ຮ່ຳລວຍຮັ່ງມີ ສຸຂະພາບເຂັ້ມແຂງ ຢ່າເຈັບຢ່າໄຂ້ເດີ. ໂດຍ ຂອບໃຈຫຼາຍໆ. ໂດຍ ອ້າວ ພວກທາງທີມງານນຳເບິດທຸກຄົນເນາະ ໂດຍ ມາຊ່ອຍກັນພີ່ນ້ອງເອີຍ ກະຂອບບຸນຂອບຄຸນຫຼາຍໆ ທາງແມ່ລິນລາ ເອື້ອຍແນວລີ ແລ້ວກະເອື້ອຍແສງດາວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກ ພີ່ນ້ອງເອີຍ. ເມື່ອກີ້ນີ້ພາກັນໃສ່ຜ້າກະຈາດຢູ່ທາງໜ້ານີ້ເນາະ ທີ່ວ່າແສນຊື້ມາສອງແຜ່ນ ມາໃສ່ທາງໜ້າໄວ້ ມາຂ້າງແລກວ່າຊັ້ນຊະເນາະ ບັງ ພີ່ນ້ອງເອີຍ. ແຕ່ຂ້າງນີ້ຄືບໍ່ໄດ້ແອ້ມເນາະ ຄືປ່ອຍເລີຍ ປ່ອຍໂລ່ງເລີຍ ພີ່ນ້ອງເອີຍເນາະ. ປະມານນີ້ເດີ ພີ່ນ້ອງເດີເນາະ. ຕະປູເຮົາໄດ້ຊະ ກຳລັງພາກັນເຮັດປະຕູໂຕນີ້ ເພາະວ່າຍັງບໍ່ທັນແລ້ວເດ້ມື້ນັ້ນນະ. ໃສລະ ຄືບໍ່ເອົາອັນສະຫວັນນັ້ນນະ ຈັ່ງບໍ່ໄດ້ຕອກ. ມີນັອດມີຫຍັງຢູ່ ຈູດໃສ່ໂລດນະ. ມາ ສະຫວັນສາລີ ມາ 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 ມັກບໍ່? ເອົານັອດໃສ່ເລີຍ. ໄດ້ບໍ່? ເອົາ ມື້ນີ້ເຮົາຊິມາຈັບສະຫວັນໂດຍສະເພາະ ກໍຕີເຮົາຊິບໍ່ຈັບມື້ນີ້. ຕັດອອກກ່ອນນີ້ ດຽວມັນບໍ່ພຽງກັນ. ແທກເບິ່ງໄດ້ບໍ່? ແທກກ່ອນແລ້ວຈັ່ງ ນັ້ນ ທີດຽວຈັ່ງເລີຍ. ບໍ່ແລ້ວ ມັນຢູ່ນີ້ລະວ່າ ມັນຢູ່ ເອີຍ ມັນກໍໄດ້ພີ່ເນາະ. ເອົາແລ້ວ ເຮົາກໍແງະໄມ້ໃຫ້ລະວ່າບັດນີ້. ໂອ້ຍ ມັນບໍ່ໄດ້ ບໍ່ໄດ້ ໄດ້ ໄດ້ເລີຍນະ ໄປເອົາ ໂອເຄ ໂອເຄ ເອົາ ໄດ້ຢູ່ແລ້ວ. ບັດນີ້ນະ ເຮົາຕອກພຽງເລີຍກໍໄດ້ແລ້ວບໍ່? ໂອເຄ ໂອເຄ ເຮົາເອົາໂຕນີ້ ກົດສີແດງ. ໂອ້ ຂ້ອຍຢືມໄປກ້ານໜູເດີ. ເອົາໄປຍັງອັນນີ້ ເບັດນະ. ເອົາໄປ ເອົາໄວ້ໃນກະປູນ. ເຮັດວຽກບໍ່ສາລີ? ຂອງເລີຍ ມັນຍັງບໍ່ແຕກເລີຍ. ຮຽບຮ້ອຍ. ລະວັງແລ່ນໄປເຕະສົນສັງກະສີເດ້. ປິດໄວ້ອັນປະຕູນັ້ນ. ປິດປະຕູໄວ້. ເອີເນາະ ເອົ້າ ບໍ່ຢາກໃສ່ກ້ອງເລີຍກະ ເອີ ນັ້ນແຫຼະ ລາວໄດ້ຮົ່ມເລີຍເດ້ມື້ນີ້ເນາະ. ປານຫຍັງເນາະ. ເອີ ສະບາຍດີເນາະ. ໂອ້ຍ ສະບາຍດີອີກຮອບໜຶ່ງເນາະ ພີ່ນ້ອງເອີຍ. ເພິ່ນກໍນັ່ງຢູ່ນີ້ແຫຼະພີ່ນ້ອງເອີຍ ພໍ່ຕູ້ເພິ່ນບໍ່ອອກມາເນາະ ແຕ່ເກົ່າຍັງວ່າພໍ່ຕູ້ອອກມານຳ. ຊິພາກັນມານີ້ແຫຼະ ເຮັດປະຕູນີ້ແຫຼະ. ຢູ່ຫ້ອງໃດເຈົ້າ? ຫ້ອງໃດກໍໄດ້ບໍ່? ເອີ ຫ້ອງໃດກໍໄດ້ວ່າຊັ້ນພີ່ນ້ອງເອີຍ. ຖ້າເບິ່ງບັດພຸ້ນແຫຼະ ເຮັດແລ້ວ ແລ້ວກໍຖາມພໍ່ຕູ້ເຈົ້າເບິ່ງເດີ ເພິ່ນຊິອອກມາມື້ໃດ ແລ້ວກໍເຈົ້າບອກ ເຈົ້າໃສ່ບອກທາງອ້າຍເດີ ວ່າຊິມາມື້ໃດ ມື້ໃດ ແລ້ວກໍເຮົາຈັ່ງຊິໄປຂົນເຄື່ອງມາປະໄວ້ໃຫ້ບັດນີ້ເນາະ. ເພາະວ່າເຄື່ອງ ເຫັນເຄື່ອງຢູ່ຫັ້ນກໍຫຼາຍຢູ່ເດ້ພີ່ນ້ອງເອີຍ. ເອີ ກິນເຂົ້າຮຽບຮ້ອຍແລ້ວເນາະ. ໂດຍ. ເອີ ກິນຮຽບຮ້ອຍແລ້ວ. ໃຜວ່າຢາກເຂົ້າກໍມາກິນກ່ອນກໍໄດ້. ນ້ອງໝວຍເດ້ ຢູ່ເຮືອນ. ເອົາ ພີ່ນ້ອງເອີຍ ດຽວວ່າໄປຊ່ອຍວຽກເພິ່ນກ່ອນເດີ. ຮະ ເປັນໃດເຮີ້ຍ ເຂົ້າຢູ່ບໍ່? ໂອ້ ຄັກ ບໍ່ຄືບໍ່? ເຫຼືອແລ້ວ. ຮະ ແຮງມັນເຫຼືອບໍ່ ຈະລີວ່າ ແຮງມັນເຫຼືອ ເຫຼືອລົ້ນບໍ່? ເຫຼືອລົ້ນ. ໃຊ່ນະ ຄືບໍ່ເຂົ້າ? ໂອ້ຍ ຂໍ້ນີ້ມັນເຫຼືອໂພດ. ຍັງມັນເຂົ້າໄວໂພດບໍ່? ແມ່ນ ແຮງຢູ່ໄຜໜູ ແຮງຢູ່ໃດ ບໍ່ຕ້ອງເວົ້າໃດ ຕ້ອງໃຫ້ມັນຈັບປຶດໂລດ. ໂອ້ ມັນແຕກໄດ້ກີ້ໄດ້. ຮະ ແຕກບໍ່ນະ? ມັນໃຫຍ່ໂພດບໍ່? ບໍ່ແລ້ວ ບໍ່ ໄຟມັນແຮງ. ແຮງບໍ່ ຈະດີ ຈີ້ ມັນບໍ່ໄດ້ກັບຫຼັງບໍ່? ບໍ່ໄດ້ ຫັນຂົວເດ້. ໂອ້ ຂ້ອຍສ້າງມາໃໝ່ໆເຊົ້ານີ້ ເພິ່ນແຮງຢູ່ໄປໃສ? ສ້າງຕຽມໄວ້ແລ້ວບໍ່? ເອີຍ ແຕ່ວ່າໄວ້ຢືມໄປກ້ານໜູ. ບໍ່ເລີຍ ຢືມໄປກ້ານໜູ. ໄປຊື້ໜູເອີຍ. ເຮີ້ຍ ຜູ້ໄດ້ເຖົ້າເອີຍ. ພໍ່ເຈົ້າຊິໄປຕໍ່ໃຫ້ນະ. ວ່າແລ້ວເວົ້າຊື່. ເອົາກ່ອນນະ ຢັນບາດມື ອັນ ຜູ້ໃຊ້ວຽກໃຊ້ງານໄດ້. ມີສອງກ້ອນເນາະ. ສອງກ້ອນໄດ້ວ່າຕາ ກຸ້ມເບິດມື້ເລີຍໄດ໋ນີ້ນະ. ກ້ອນໜຶ່ງໄດ໋. ໂອ້ຍ ເປັນຫຍັງລະ ຄືຫັນກັບໄປກັບມາຢູ່ບາດນີ້? ເອົາອີກແລ້ວ ມັນບາດມື. ຢັນບາດມືຜູ້ໃຊ້ງານ. ເອີ ສ່ຽນບໍ່? ສ່ຽນໃໝ່. ໂອ້ ມີໄຟຟ້າເດ້. ຮະ? ເວົ້າແລ້ວກໍເນາະ ຫົວຄິດຄົນເຮົານີ້ ໂອ້ຍ ມັນໄດ້ແບບບໍ່ຊັອດຕິ. ປຸງນະ ເບິ່ງໄຟເນາະ. ໂອເຄ ຢ່າລືມບຸນ ໂອເຄ ໄລ່ກຸນແຈໃຫ້ນ້ອງເພິ່ນເດີ. ໂດຍ ໂດຍ ໂດຍ. ເຮັດເບິ່ງນະບາດນີ້. ອີກເສັ້ນໜຶ່ງບາດນີ້. ໄດ້ສຸດແລ້ວ. ເອົາເບິ່ງນີ້ນະບາດ ນີ້. ແລ້ວເນາະ ໃສ່ຫຼາຍໆກໍມັນຊິ ຄ່ອຍຈ້ຳໃນນ້ຳຫຼັງກໍໄດ້ດອກ. ໄດ້ຈັ່ງລຳອີກ. ເອົາແບບມັນກ່ອນ. ກາເຟຄືໄຟແຮງປານໃດບໍ່ບາດນີ້? ໂອ້ຍ ບໍ່ໄດ້ລະ ເຮົາບໍ່ຄັກປານໃດແລ້ວ ບໍ່ແສນ ບໍ່ມີສຽງເດ້. ຕ້ອງຕາບ ຕາບ ຕ້ອງເຕີມລົງຈັ່ງນີ້. ບຸມບອມ ບຸມບອມເລີຍບໍ່? ແມ່ນ ເປັນອະທຸລົດນະ. ເວົ້າອະໄລກໍບໍ່ມີສຽງ ກໍບໍ່ຄັກບາດນີ້. ເອົາຊະລິ ຕ້ອງເອົາຫາງນີ້ເນາະ ມັນຈັ່ງເນາະ. ຂ້ອຍຊື້ໄວ້ແຕ່ດົນແລ້ວນີ້ນະ ຊື້ໄວ້ຕັ້ງແຕ່ ຄັກໆ ໄດ້ແລ້ວ. ໂອ້ຍ ເຈາະຫັ້ນເຈາະນີ້ ຈັບເດີ. ນຳເຮືອນນຳຊານແຫຼະ. ຢ່າພ້າວ ຢ່າພ້າວ ໃຈເຢັນ. ໄດ້ 2 ປີ 3 ປີແລ້ວ ເຈົ້າຈະຊື້ໄວ້. ພຽງໄດ້ບໍ່ລົມໄດ້ ມານ. ໂອ້ ມັນຂາດໂພດແລ້ວເນາະ. ອຸ້ຍ ຢູ່ແຮງ ເລີດ ໄປຊື້ແລ້ວເບິ່ງ. ເຮັດໃຫ້ມັນຊື່ເຊິ່ງກັນກວ່ານີ້ ກັບນັອດຕົວນີ້ ເບິ່ງຕົວນີ້ ຈະງາມເນາະ. ເອີ ໂລດຈ້ຳໃສ່ໝົດ ຢາກຈ້ຳໃສ່ໝົດແລ້ວກໍຈ້ຳໂລດ. ເອີ ຊິຍິງ ເອີ ກໍຊິຍິງຢູ່. ບໍ່ ຄັນບໍ່ເວົ້າຊີ້ ໂອ້ຍ ຂາດແລ້ວ. ໂອ້ ໄດ້ຢູ່ ໄດ້ຢູ່ ມັນແຮງຢູ່. ຄັນບໍ່ເວົ້າຊີ້ກໍບໍ່ໄດ້ເບິ່ງໃດ ຊິຈ້ຳຢູ່ໂລດໃດ. ເປັນບົດຮຽນເດີ ບໍ່ຈະດີເດີ. ຈຳໄວ້ເປັນບົດຮຽນ. ເອີ ເວົ້າບໍ່ໄດ້ຫຍອກກັນຊື່ແຫຼະ. ລາວບໍ່ຫຍອກ ບາງເທື່ອລາວກໍເວົ້າຫຍອກແກມອີ່ຫຼີນະ. ເຂົາວ່າຊິຄຽດກັນ ເພິ່ນຄຽດໂລດວ່າຕິ. ຄຽດໂລດກໍບໍ່ງໍວະ ບໍ່ເລີຍບໍ່ຄຽດ. ເອົາ ຈຳໄວ້ເດີ ບ່າວສາລີເດີ ບ່າວແສນ ເວົ້າແນວໃດ. ນີ້ເຊີງກັນ ເຊີງກັນ ເຊີງ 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 ຢຸດກ່ອນ ໂອ້ຍ ເຊີງ ນີ້ ນີ້ ໂອ້ຍ ເຈົ້າກັນເນາະ. ເຮົາບໍ່ໄດ້ໃສ່ກາງໃສ່ຫຍັງມັນບໍ່? ຮະ? ບໍ່ໄດ້ໃສ່ນຳຫຼັງບໍ່? ໃສ່ນຳຫຼັງ ເອົາ ປິ່ນທ້ອງມັນ ປິ່ນທ້ອງບາດນີ້. ເອີ ຢ້ານວ່າສານໄມ້ມັນກ່ອນ. ບໍ່ໄດ້ສານຈັ່ງນີ້ ບໍ່ ຄັນເຮົາສານໄມ້ນະ ມັນຊິບໍ່ຕົງກັບຕົວນີ້ເນາະ ບ່າວວຽດ ມັນຊິບໍ່ຕົງກັບທີ່ສັງກະສີ. ເອີ ອັນນີ້ເຮົາເຄື່ອນໃສ່ໄດ້ເດ້. ເອີ ປິ່ນທ້ອງ ທ້ອງ ຄືບໍ່ ເຈັບເດ້ນະ. ເອີ ອັນນີ້ສອງອັນນະ ຖ່າຍ. ລົງອີກ. ເອົາເຈົ້າ ອຸ້ຍ ນ້ອງຂາດໄດ້ເລີຍ. ໂອ້ ຈັບ ຈັບບາດນີ້ ປິ່ນທ້ອງ ຈັບເລີຍ. ເອົາສອດບໍ່ເຮີ້ຍນະ ຍາວໂພດເນາະ. ອໍ ໂຕ ວ່າຊັ້ນເດ້ ເນາະ. ຕົວແລກບໍ່ຕາ ມັນທົບບໍ່ໄດ້ເດ້ນັອດເດ້ ເນາະ. ເປັນເຫຼັກກ້າ ຢາດອກບໍ່ໄດ້ ຈັ່ງອັນນີ້ ຈັ່ງເຮັດ ເຫຼັກຕະປະເຮົາໃຊ້ງານເດ້ບັດນີ້. ຕ້ອງໃຊ້ງານເຫຼັກຕະປະ. ເອົາ ຄາກ່ອນພີ່ນ້ອງເອີຍເນາະ. ໂອ້ຍ ຕະລຸມບໍ່ ຕະລຸມບໍ່? ເອົາຕະລຸມກໍໄດ້. ຄືຢູ່ບໍ່ນ້ອງມະລິ ຫ້ອງໃດດີ? ດຽວໆ ຄິດວ່າ ເຈົ້າ ເຈົ້າ ເຈົ້າ. ບໍ່ ຖ້າວ່າຕາມຫຼັກການມັນ ຫ້ອງນະ ບໍ່ ມັນຊິມາດຕະຖານກ່ອນເນາະ. ເບິ່ງໄມ້ເພິ່ນຮູ້ແລ້ວນະພີ່ນ້ອງເອີຍ ລືມໆຢູ່ ຜູ້ມາດຕະຖານມາເຕັມເນາະ. ແຕ່ວ່າຢ່າລືມໃຫ້ພໍ່ຕູ້ຈິກເດ້ແຫຼະ. ໂຕ ມີຄົນລອດເຂົ້າໄປລັກເຄື່ອງລັກຂອງເນາະ. ຊິງ່າຍດີເນາະ. ໂອ້ຍ ສະບາຍຊັ້ນຕິ ຄືຊິແລ້ວໄວເນາະ. ຄືຫາກອອກ 2 ເມັດໜຶ່ງ ຄືເອົາອອກໜ້ອຍວ່າຊັ້ນ. ໃຫ້ນ້ອງມະລິລອງບຸນເບິ່ງດູ ບຸນເປັນຢູ່ບໍ່? ເອີ ຕົວນີ້ຄືນັ້ນນະ ລອງບໍ່? ຕົວກາງນະ. ເອີ ຢູ່ແລ້ວນີ້ ເຫັນບໍ່? ເຮັດລະຕົວກາງ ຕົວກາງກໍຈັບໄດ້ເດ້ນີ້ ຊັອດໄປເນາະ. ນັ້ນເດ້ ເດ້ ບໍ່ຕາ ບໍ່ຕາ. ກ້ອງບໍ່ແສໄດ້ນີ້ໄດ໋. ໂອ້ຍ ອັນເດ້ ໂອ້ ໄວດີເນາະ ເນາະ. ໂອ້ຍນີ້ ບໍ່ຄົດເນາະຕົວນີ້ເນາະ. ຕອກບໍ່ຄົດຕົວນີ້. ໂອ້ໂຫ ຢ້ານເພິ່ນບໍ່ຊື້ເສຍເງິນເສຍຄຳຫຼາຍແດ່ເຈົ້າກໍເນາະ. ຕອກບໍ່ຄົດເດີຕົວນີ້ເດີ. ຕອກໃຫຍ່ມັນຄົດຕິ. ເອີ ແນວນີ້ເນາະ ແນວນີ້ເພິ່ນນີ້ເວົ້າວ່າເຄື່ອງໄມ້ເຄື່ອງມື ເນາະ. ບັດມຸງຫຼັງຄາ ຂ້ອຍຢືມໄປເດີ. ໃຜ? ມຸງຫຼັງຄາ. ໂອ້ໂຫ ເອົາ ຫຍັງອັນນີ້ ມາເຮັດເບິ່ງນີ້ນະເນາະ ຄັກອີ່ຫຼີ. ປານນັ້ນຢາກໃຫ້ຂຸດອີກບໍ່ ສະດີທັງລຸ່ມ. ມາ ມືຈັບບາດນີ້. ດຽວຈັບມືບໍ່ແມ່ນບໍ່? ຮະ? ຈັບມືກ່ອນເປັນຫຍັງ? ຈັບມື ມືຈັບ. ລອງຈັບໄມ້ມາຢູ່ນີ້. ເອີ ໄມ້ນັ້ນ ເອີ ໄມ້ເສັດ ອັນນັອດມັນ. ເອີ ນັ້ນແຫຼະ ເອີ ຕົວໃດກໍໄດ້. ມັນນ້ອຍ ຢູ່ກັບໂຕມັນເດ້ນີ້ ນ້ອຍນະ. ນ້ອຍບໍ່? ເອົາຕົວນັ້ນບໍ່? ເພາະວ່າມັນລົງບໍ່ລະ ມັນລົງບໍ່ໄດ້. ຕົວໃດກໍໄດ້ ຕົວງາມໆ ຕົວງາມແລ້ວກໍຈັບ. ຄິດດີໆເດ້ ຕົວໃດກໍໄດ້ ຄະແນນມັນງາມ. ເຈົ້າຊິໄດ້ເອົາຕົວໃດເດ້ຕິ? ມັນລົງບໍ່ ລົງບໍ່? ແຕ່ມັນນ້ອຍ ນ້ອຍ ນ້ອຍ ເອົານ້ອຍໃຫຍ່ ເອົານ້ອຍໃຫຍ່ເລີຍ. ແລ້ວ ອັນດຽວແລ້ວຫວາ? ສອງຂ້າງນະຫວາ. ໂອເຄ ເບິ່ງ ຕາມດຽວເບິ່ງນະ ຢ້ານຜູ້ບ່າວສ່ອງເຂົ້າໄປ. ເອີ ນັ້ນກໍໄດ້ ເບິ່ງນັ້ນກໍຈັ່ງອາໄສ. ໂອ້ຍ ພໍດີເລີຍບໍ່ນະ? ປັບ ຍິງບໍ່ສາລີ ຈັດການບໍ່ສາລີ ເຮັດໃຫ້ມັນແລ້ວເລີຍ. ເຮັດວຽກ ຢ່າບຸນມືກໍໄດ້ເຮີ້ຍ. ໂອ້ ນາວ ຍ່ອງບໍ່ດີ ຄົດເຮັດເຄໄປໄດ້ ໄວຫຼາຍເຈົ້າກໍຕິ. ສອງອັນ ນີ້ ນີ້ ເທິງ ໂອ້ ເຮັດວຽກ. ອ້າວ ອັນນີ້ກໍ ເອົາໃຫ້ມັນເທິງໆເດີ ວ່າສະດີເດີ. ກິນເຂົາອີກ. ໂອ້ໂຈ້ຍ ໂອ້ຍ ເຮີ້ຍ ຫົວໃຈຕົກຢູ່ໃສ? ນີ້ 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 ເອົາໃຫ້ມັນເຊິງມັນໄມ້ນັ້ນເດ້ເຖົ້າ. ຂາວນີ້ເນາະ. ເອີ ນັ້ນແຫຼະ. ໂອ້ໂຫ ໂອ້ຍ ຕາຍ ບອກວ່າຢ່າຢູ່ເດີ ຢ່າຢູ່ເດີ ກໍຢູ່ແຫຼະ ເນາະ. ອັນນະ ງ່າຍແທ້ຕິ. ເອີ ເອົາລົງໄປແບບ ນີ້ ນີ້ ແບບນີ້ໂລກຈິດຕົວນັ້ນແຫຼະ ມາຫາລັກຫົວຫ້ອງໝູ່ເນາະ. ໂອ້ໂຫ ໄດ້ຢູ່. ຕາຍບໍ່ໄດ້ບໍ່ເຮືອນ ເຮົາໃສ່ໄວ້ໄດ້ທາງນະ. ເອີ ມັນບໍ່ເຖິງເລີຍ. ຢ່າຕາ ເອີ ນັ້ນລະ. ເອົາຊ່ຳນີ້ວ່າ ໝ່ອງນີ້ເຮົາຊິໃສ່ກຸນແຈ ໝ່ອງນີ້ ໝ່ອງນີ້ເຮົາໃສ່ກຸນແຈລັອກເນາະ. ແມ່ນແລ້ວຫວາ? ນີ້ ເອົາເລີຍ. ອັນນີ້ບໍ່? ໂອ້ ຄືໃຫຍ່ແທ້ ເຫັນວ່າຕົວນັ້ນກໍມີຢູ່. ຕົວໃດ? ຕົວນັ້ນ ຕົວແຫຼມມາເດ້ ຕົວແຫຼມມາເດ້. ຫາເບິ່ງຢູ່. ເປັນກ່ອງອັນນີ້ ຢ່າເບິດຈັ່ງໃດ. ນີ້ນັອດອັນນີ້ ໃສ່ໂລດເລີຍ. ນີ້ເດ້. ເອີ ກໍຕົວນີ້ແລ້ວ. ຄືບໍ່ມາ ໄຂ່ບໍ່? ບໍ່ໄດ້ ໄດ້. ເອີ ແທ້ຈິງອ້າຍເຮັດນີ້ແຫຼະ. ເອີ ໃສ່ໂລດນີ້. ເອີ ໃສ່ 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 ໂອເຄ. ໂອ້ ຄັກປານຫຍັງເນາະ. ໂອເຄ. ໄວເນາະ ວ່າຊິ ໄວບໍ່? ໂອ້ຍ ໃຊ້ເວລາ 8 ນາທີແລ້ວ ຈາກຈັບຂຶ້ນມານີ້ 8 ນາທີເດ້ນີ້ ເນາະ. ໂຕນີ້ເຮີ້ຍ ເຮົາຕ້ອງແທກກັນບໍ່ເຮີ້ຍ? ບໍ່ ບໍ່ ເຮົາຕ້ອງ ອໍ ເຮົາຕ້ອງໃຫ້ມັນເຊິ່ງກັບໂຕນີ້ເນາະ. ເຊິ່ງກັບໄມ້ ເນາະ. ໂອເຄ ແລ້ວກະ ເລັງແລ້ວບໍ່? ຮຽບຮ້ອຍ. ເປັນວ່າຊິດີ ໄປເດີ ແຈ້ງເຄື່ອງຂອງມາ ນີ້ກ່ອນເນາະ. ໄປ ຖອຍຂຶ້ນ ຖອຍກ່ອນ ຖອຍໄດ້ຍິງກ່ອນ ຖອຍກ່ອນ ໃຫ້ມັນຊິ ພີ່ເອົາທາງໃນ ເອົາພີ່ກ່ອນ ເອົາຕົວນີ້ກ່ອນ ເນາະ. ມັນກັບຄືນຈັກ ນີ້ມັນແໜ້ນກ່ອນ. ຢ່າເພິ່ງໃສ່ຫຼາຍເດ້ ມັນຊິຖືກກັບອັນນັ້ນ ເວລາເຮົາວາງນີ້ໃສ່ນະ ຢ່າເພິ່ງໃສ່. ມັນລືມເລີຍເດ້ນີ້ ໂອ້ຍ ໂອ້ຍ ຕາຍແລ້ວຊັ້ນແຫຼະ ເນາະ. ຂໍໂທດຂໍອະໄພຫຼາຍ ຂໍໂທດຂໍອະໄພເນາະ ຂໍໂທດຂໍອະໄພ. ຄລິບນີ້ເອົາໄດ້ເປັນສອງແຂນນົບເຈົ້າກໍເດີ. ນີ້ໆ ໃສ່ໝ່ອງນີ້ ໃສ່ທາງນອກນີ້ກ່ອນ ໃສ່ທາງມັນໄລ່ນີ້ກ່ອນນີ້. ໂອ້ຍ ເບິ່ງ ມັນຕ້ອງຈັບໄປຊີ້ ຈັບອັນນີ້ນະ ຈັບໄປຊີ້. ໂດຍ ໂດຍ ໂດຍ. ນີ້ ຈັບໄປຊີ້ ເຫັນບໍ່? ຈັບບໍ່ເປັນ. ໂອ້ ຈັບ ກັນບໍ່? ໂອ້ ຈັບໃຫ້ມັນ ມັນບໍ່ໄດ້ແຮງມັນ. ກໍໂດຍ ໂດຍ ໂດຍ. ມັນບໍ່ໄດ້ແຮງມັນ. ເອົ້າເຮີ້ຍ ບໍ່ລົ້ມເຮີ້ຍ. ເພາະວ່າດິນຕອນນີ້ນັ້ນ ມີນັອດບໍ່? ນັອດຈັກ ນັອດຈັກ. ນັອດບໍ່? ເຮົາໃສ່ຜິດໄດ້ບໍ່ ສາລີເອີຍ? ຫັນເອົາກ່ອນມາ ໃສ່ຜິດເດ້. ໂອ້ ລົ້ມໄດ້ບັດນີ້ເດ້. ບັດນີ້ນະ ເບິ່ງ ເບິ່ງ ເບິ່ງນີ້ໃສ່ໄດ້ຫວາ? ໃສ່ຂ້າງໃນຄືກັນເນາະນະ. ແລ້ວເຮັດກິນນີ້ນະ ຫຼືວ່າເຮົາຊິບໍ່ເຮີ້ຍ? ຊິກໍໄດ້ ນີ້ໆ ແບບນີ້ ແບບນີ້ ນີ້ເນາະ. ບໍ່ ບໍ່ ມັນກໍຄືເກົ່າເດ້ ຊິງັດໄປໄດ້ກໍຄືເກົ່າເດ້ ຄັນງັດເນາະ. ແມ່ນແລ້ວເນາະ. ຄັນເວົ້າເລື່ອງງັດ ມັນກໍງັດຄືເກົ່າເດ້. ຈັບໄວ້ເດ. ຊື່ໄດ້ບໍ່? ຈັບໄວ້. ເອົາອີກ. ຊື່ເຄື່ອງນີ້. ໂອ້ຍ ໂຈ້ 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 ແຮງດີເນາະ ສະຫວັນເຈົ້າ. ນີ້ ນີ້ເດ້ ນີ້ ໝ່ອງນີ້ມັນຍັງເຊິ່ງນັອດຢູ່ເດ້. ເອົາໄມ້ອອກ ໄມ້ເອົາທີ່ໃສ່ເລີຍເນາະ. ແມ່ນ ທານໃສ່ນຳກັນເລີຍ. ໂອ້ໂຫ ສະຫຼາດແທ້. ສະຫຼາດແທ້. ແຕ່ວ່າທີ່ຜ່ານມາຂ້ອຍງົງຢູ່ເນາະ. ເຈີ ເອົາຕົວນີ້ໃສ່ກ່ອນ ວ່າຊິເອົາແບບມັນໃສ່ກ່ອນ. ຮະ? ເອົາແບບຕົວນີ້ມັນໃສ່ກ່ອນເດີ. ຢ່າ ສຸກເກິບຊະເດີບາດ. ແມ່ນ້ອງມວຍເນາະ. ມອງແລ້ວບໍ່? ໃຊ່ ຢູ່ນຳແມ່ນ້ອງມວຍ ແລ້ວກະນີ້ແຫຼະ ທາງທີມງານພີ່ນ້ອງເຮົາຈັ່ງໄດ້ພາກັນມາເຮັດກະທ່ອມນີ້. ອັນນີ້ກະບໍ່ຕ້າກໍບໍ່ໄດ້ຮູ້ໄດ້ເນາະວ່າສະຫຼຸບເພິ່ນແບບໃດຊີ້ນະ ກະຕ້ອງກະທ່ອມຢູ່ວ່າເພິ່ນມາຢູ່ຊົ່ວຄາວບໍ່ ຕໍ່ໄປເພິ່ນກະຍັງຊິເຂົ້າເລື່ອງເຮືອນເລື່ອງຊານບໍ່ ນີ້ເນາະ. ເນາະ. ຕິດຕັ້ງປະຕູ ອັນນີ້ປະຕູນີ້ວ່າ ໂອ້ ແຕ່ເກົ່າເພິ່ນຊິຫາ ເພິ່ນເອົາປະມານໃດ ປະມານນັ້ນນະ. ເພິ່ນວ່າຊິເຮັດເອງຕົວນີ້ນະ. ແທກແນວໃດວະ? ແທກບໍ່ຖືກ. ມາ ຫຍັບມາອີກ ຫຍັບມາອີກ ຫຍັບເຂົ້າມາອີກ. ຂ້ອຍມາທ່ວງບາດດຽວເຄື່ອນນະ. ຫຍັບອອກມາຈຸຕົວນີ້ໂລດ. ອັນ ຈະແທກໄດ້ອີກນີ້. ນີ້ແທກເອົາຕົວນີ້ແບບໂລດ ແບບຈຸກັບຕົວນີ້ໂລດ. ນີ້ ນີ້ ໂອ້ ແຊນ ເຈົ້າງັບເບິ່ງກ່ອນນີ້ ແປະໃສ່ງັບເບິ່ງກ່ອນ. ມາຈຸກັບຜາ. ໂອ້ຍ ຈັບໄດ້ ຈັບໄດ້. ຈັບຈຸກັບຜາເດີນີ້. ພຽງນີ້ເດີ ຊື່ກັນເລີຍ. ໄປເຈິມ ເນາະ. ແມ່ນ. ເອົາ ເຮັດວຽກຊັ້ນ. ໂອ້ ນີ້ມາແລ້ວວະນີ້ ບໍ່ແມ່ນເນາະ. ອັນນີ້ເພິ່ນກະຕ້ອງຊາວບົນບໍ່? ເອົາມາກ່ອນ. ອັນນີ້ເນາະ. ປ່ຽນ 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 ທົດລອງ ເອົາເດ້. ໂອ້ໂຫ ຊ່ຳຢູ່ເຮັດເອົາເນາະ. ທ່ຽງແລ້ວບໍ່? ໂອ້ ງ່າຍເນາະ ຄະແນນມັນງ່າຍເນາະເຮີ້ຍ. ໂອ້ ຂອງຄົບເນາະ. ມື້ນັ້ນໂລດ ຕື່ນຕັບຢູ່ ຕອກງ່າຍໆຕິ. ຄັນວ່າຢ້ານມັນນັ້ນກະ ຢ້ານວ່າມັນທະລຸເຂົ້າໄປໃນກະເອົາໄດ້ໄປນີ້ທາງໃນເນາະ ວ່າສາລີ ເຮັດ ວ່າແລ້ວເຮັດໃຫ້ເປັນພັບຄືປະຕູໃຫຍ່ເພິ່ນ. ໂອ້ ໄດ້ຢູ່ນີ້ນະ. ໂອ້ ໄດ້ເລື່ອງ ໄດ້ເລື່ອງເນາະ. ໂອເຄ ໂອເຄ ໃຊ່. ໂອ້ຍ ຄັກປານຫຍັງບາດນີ້ເນາະເຮີ້ຍ ໄດ້ເລື່ອງເລີຍ. ລັອກໃນບາດນີ້ ລັອກໃນບາດນີ້ ລັອກໃນ ໃນໃຈລາວຈະແກ້ ໄດ້ເອົາມາ ຢູ່ພີ້ ຢູ່ພີ້. ໃຫ້ວ່າເສຍແທກເອງເອົາ ໂອເຄເດີ. ເອົາເນາະ ນີ້ເດີ ເອົາ ຕົວນີ້ກໍມີຫັ້ນ ມີນັອດຕິດໂຕ ມັນນ້ອຍເດີ ເດັກຍາວເນາະ. ເອົາເຂົ້າໄປ ກ້ອງບໍ່? ໂອ້ຍ ເຈົ້າໄປຢືນຢູ່ພຸ້ນກໍໄດ້. ດຽວມັນຢາກມືດຄືຕອນຄືນນີ້ເດີ ບັດນີ້ເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ແຈ້ງຄືເກົ່າ ເດີ. ເອົາ ເຮັດເລີຍ ເຮັດເລີຍເດີ. ໄດ້ບໍ່? ແຕ່ບັດນີ້ນ້ອງ ພໍດີເປັນຖານເຄິ່ງເລີຍເນາະ ກວ້າງຢູ່ເດ້ພີ່ນ້ອງເອີຍເນາະ. ຍິງໃສ່ນີ້ກ່ອນ ຍິງນີ້ກ່ອນເລີຍ ໃຫ້ມັນພຽງແລ້ວເນາະ ເຮົາຈຶ່ງທົບເອົາເຂົ້າໃນເນາະ. ແມ່ນ ໃຫ້ມັນຈະລອງຍາວໆເດ້. ແມ່ນ ຈະລອງຍາວໆເດ້. ເອົາເດີ ບັດນີ້ເດີ. ບາງຄົນ ໂອ້ ນີ້ມັນຈິກພໍດີເລີຍເນາະ. ຮະ ຍັງໜຸ່ມຍັງນ້ອຍ ດີເລີຍ ເປັນເປີດກໍໄດ້ເນາະ. ແຕ່ຊິໄດ້ຕອບຕົງປະເດັນເນາະ ເວົ້າຊິໄດ້ຖາມ ຄືໂຕເຮົາເຮັດໂຕນັ້ນແມ່ນແລ້ວ. ອູ້ ຄັກປານຫຍັງບາດນີ້ ມັນຄືບ້ຽນເດ້. ຮະ ມັນຄືແບບໄດ້ເນາະ ໄດ້ແລ້ວ. ແລ້ວມັນຈະລອງຫຼາຍໆເນາະ ແລ້ວເຮົາຈຶ່ງເຈາະນະ. ແມ່ນ ຖ້າວ່າຢູ່ເປັນຫຼັກເປັນແຫຼ່ງແລ້ວກໍເນາະ ແບບຊິຕັດໄປໄດ້ເນາະ. ຢ່າໄປເດີ ເວດເດີ. ເອົາເລີຍ ເຮັດວຽກ ເດີ. ໂອ້ ຄືນ້ອງບໍ່ມີລົດ. ຄືເລີຍ ໂອ້ຍ ຄັກປານຫຍັງ ງ່າຍເດີເຮີ້ຍ. ຮະ ເອົາໃໝ່ນະຕິ ຄືລຽວໄວແທ້ຕິບໍ່? ເອົາໄວໂພດໄດ໋. ໄດ້ບໍ່? ຕົວນີ້ມັນຊິບໍ່ຕຳມັນເຮົາບໍ່ເນາະ ມັນຊິບໍ່ຕຳມັນວ່າ ເອົາເຈົ້າ ໃຊ່ນະ. ໂອ້ ແຖວ ນີ້ ວຽດ ເອີ ວຽດ ມັນຢູ່ເດ້. ເຫັນວ່າເຈົ້າມືດໃດ໋. ບໍ່ມືດ ບໍ່ມືດ. ໂອ້ ໄດ້ຢູ່ເນາະ. ມັນມີໂຮງງານຫຼາຍ ຂ້ອຍແນມເຫັນນີ້ມັນຂັດກີ້ນີ້ ກໍເລີຍຖອດອອກ. ໂຮງງານຕັດຫຍິບ. ໂອ້ ງ່າຍເດ້ເວີຍ. ເອົານັອດນ້ອຍເດ້ ບໍ່ແຊນຈີເຮັດຕົວນີ້. ມັນບໍ່ໄດ້ ມັນ ບໍ່ໄດ້ບໍ່? ໄຂຄວງເຮົາເດ້. ຫົວໃຫຍ່ພຸ້ນເນາະ ຫົວໃຫຍ່ພຸ້ນ. ເຮັດວຽກ ເຮັດເອົາໄກເດ້ ໄກດີ. ສຸດທ້າຍກໍຄືເກົ່າເນາະ. ຄືເປັນແນວນີ້ເດ້. ເອົາໄວ້ ມັນຈະຊິເປັນຫຍັງ ມັນໄດ້ນີ້ ຫົວສະຫວ່ານເດ້. ເອົາອີກບໍ່ນີ້ກະ? ຂ້ອຍວ່າໃສ່ໂລດເດ້ ມັນຈັ່ງບໍ່ແງນເດ້. ລອງດອກນ້ອຍໃສ່ໄດ້ເປັນຫຍັງ? ຈັ່ງບໍ່ແງນ. ຮະ? ດອກນ້ອຍໄດ້ບໍ່? ມັນບໍ່ລົມ ຂ້ອຍວ່າຢູ່. ລອງ ລອງດູ ແທກໆດູ ຢ້ານວ່າຫົວມັນບໍ່ຄືກັນກັບຕົວນັ້ນ. ຂ້ອຍນີ້ນະ ນີ້ທີໜຶ່ງເທົ່າໃດ? ໂອ້ ບໍ່ໄດ້ ບໍ່ໄດ້. ບໍ່ໄດ້ ເອົາຕົວໃຫຍ່ໂລດ ລັອກເລີຍ. ຕຶ້ມ ຍັງອີກ ຍັງອີກ ຮ້ອນນະ. ຂ້ອຍວ່າຢູ່ນະ. ໂອ້ຍ ຄັກແທ້ເດ້. ຕີກ່ອນ ຕີ ໃຊ້ຄ້ອນເຈົ້າກີ້ນີ້ ຕົບເຂົ້າໄປ. ໂອ້ຍ ຄັກໆໆໆ. ມາ ຊິເຈາະຮູກ່ອນບາດນີ້. ເຈາະ ເຈາະ. ເດີ ເດີ ເດັດດອກມັນໄດ້ນະ. ໂອເຄ ຮະ ດອກມັນຈະເອົາແລ້ວ. ໂອ້ຍເນາະ ໄດ້ ໄດ້ແຕ່ບໍ່ ຮູ້ໝ່ອງແລ້ວບໍ່? ທາງນີ້ບໍ່ເຊັນ ລົງມືເອງເລີຍ. ປະທານເຮັດເຄຍເອງນະ ຕົວນີ້ນະ. ແຕ່ເລື່ອງເງິນເດືອນກໍແມ່ນຢູ່ບໍ່ວ່າຊິໄດ້. ນັ້ນແຫຼະ ນັ້ນແຫຼະ. ມື້ນີ້ບໍ່ໄດ້ເອົາຕະປູຕອກເນາະ ສະຫວ່ານເຈາະໂລດ. ບໍ່ມ່ວນເດ້. ຕົວນັ້ນນະ ເຈາະເຮືອນບໍ່? ໂອ້ຍ ຕະປູເດ້. ເອົາມາອີກ ໃຊ້ເຈົ້າໝາຍເລີຍ. ເດ້ ໝາຍເລີຍເນາະ. ໂອ້ ໝາຍໄວ້ຮຽບຮ້ອຍເລີຍ. ໂອ້ ຕົວຂີ້ເຕະໂຄບອອກ. ນີ້ເປັນນ້ຳເລີຍເນາະ. ໄມ້ຍັງນັ້ນ ເອົາເລີຍ. ເຮີ້ຍ ເຮັດໄປຮູ້ໃໝ່ເລີຍແທ້. ມັນນ້ອຍເລີຍ. ເບິ່ງ ເບິ່ງ ລອງກ່ອນເອົາ ເຈົ້າລອງ ລອງກ່ອນວ່າແທ້ ວ່າດອກໃຫຍ່ເຮົາກໍມີຢູ່ ຄັນມັນນັ້ນກໍເອົາ. ໃຊ້ມັນເລີຍ. ເລີຍບໍ່? ເດ້ ທີ່ຈິງຊ່ຳນີ້ເດ້ ບ່າວແສນ ແລ້ວກໍ ຮະ ທີ່ຈິງຊ່ຳນີ້ໄດ໋. ແມ່ນບໍ່? ເອີ ເຂົ້າມາດຳເນີນການຕໍ່ກັບລຸງອ້າຍ ກໍຄືຊິບໍ່ໄດ້ແບບວ່າເຂົ້າມາ ເບິ່ງຢູ່ ນີ້ເນາະ ເອົາຕົວນີ້ເນາະ ເຈົ້າຜິດໄດ້ຊະ ໂຊໃໝ່ ໂຊໃໝ່ ຫາສະໝັກວຽກສະໝັກງານຢູ່ ເຄື່ອນບໍ່? ເຄື່ອນເດ້ນີ້ ບໍ່ເປັນຫຍັງ ບໍ່ໃຊ່ ຍັງບໍ່ທັນໄດ້ລັອກຢູ່. ເອີ ມັນທັນ ມັນບໍ່ຄື ເອີ ດອກໃຫຍ່ກໍມີ ເອົາດອກໃຫຍ່ໃສ່ ຕ້ອງບິດລ່ວງເລີຍ. ໄມ້ມັນມີນ້ຳຢູ່ໜ້ອຍເນາະ ໄມ້ມັນຍັງປຽກຢູ່. ເດ້ ດອກໃຫຍ່ນີ້ນະ. ແຕ່ວ່ານ້ອງເອງ ປາໂທ້ ໃຫຍ່ໂພດແລ້ວຫວາ. ເບິ່ງອັນນັ້ນດອກໃຫຍ່ນະ. ມາ ໂອ້ຍ ມັນກໍ ໂອ້ຍ ເກີນໂພດລະ. ເອົາ ປະທານຂ້ອຍເຮັດບໍ່ຕ້ອງຫ່ວງ ໄດ້ຢູ່ບໍ່ເຮີ້ຍ? ງານນີ້ເຖິງກັບມັນ ໂອ້ ມັນເຈາະເຂົ້າໄປແລ້ວ ຄືບໍ່ໄດ້ເຈາະອີກເນາະ. ຂ້ອຍຊິວ່ານະ ເຈົ້າເຮັດໃຫ້ມັນໄລ່ໆເຂົ້າມາໃນພີ້ເດີ. ນີ້ເດ້ ໄປງ່າຍຂອງເຮົາ ເອົາຕົວນີ້ເນາະ. ແມ່ນແລ້ວ. ເພິ່ນຊິໄດ້ໄປສະດວກສະບາຍ ຄືໄດ້ລົດເນາະ ແຕ່ວ່າເລື່ອງລົດກໍບໍ່ມີເງິນ ເງິນເກັບມີເທົ່າໃດເດ. ມັນເກີນໂຕແລ້ວຫວາ. ໄດ້ຢູ່ດອກ. ພາຂ້ອຍຍ່າງບາດ. ຢ່າຖາມ. ວ້າ ໄປດອກແລກນີ້ກໍຈົບໄດ້ຈັກແຕ່ດົນ. ໂອ້ຍ ເຈົ້າເຊື່ອວ່າຢູ່ນີ້ ເບິ່ງ ລອງເບິ່ງບາດນີ້. ໂອ້ຍ ຄັກກວ່າຫຍັງບາດນີ້. ວ່າຊັ້ນນີ້ ໃຄ ໃຄນີ້. ວ້າ ດົມມັນນີ້ກ້ອຍບາດນີ້ ຜູ້ແງ. ວ້າ ມັນກໍຍັງງ່າຍເດ້ ມັນຍັງເພື່ອ. ນີ້ໆໆ ມາເອົາຕົວນີ້ກ່ອນບາດນີ້ ມາ ມາ. ໃຊ້ຕົວນີ້ບໍ່ ຜູ້ນັ້ນນະ? ເອີ ຕົວນີ້ບໍ່? ເຮັດເພິ່ນ ພໍ ແຕ່ໂຄະ. ພໍແລ້ວ ພໍແລ້ວ. ໂອ້ ຄັກແທ້ເຮີ້ຍ. ຫາຢ້ຳອີກນີ້ ນັອດແໜ້ນເຮົາບາດນີ້ ໃສ່ເອີ້ນຢ້ຳ. ໂອ້ຍ ໄດ້ແຫຼະ ຢູ່ແລ້ວ. ເອີ ຄັກຫຼາຍ. ເດີ ເດີ ເດີ. ໄດ້ບໍ່? ໄດ້ຢູ່ເດ້. ໂອເຄບໍ່? ໂອ້ຍເນາະ ບໍ່ໄດ້ ບໍ່ໄດ້ກໍເອົາຕົວນີ້ເຂົ້າໄປ ມັນໄດ້ແລ້ວເນາະ ບໍ່ໄດ້ກໍມັນກວ້າງຢູ່ເດ້ເຮີ້ຍ. ນີ້ ເອີ ບັດພໍດີເລີຍແຫຼະ. ແລ້ວບໍ່ຊັ້ນນີ້? ຮະ? ແລ້ວແຫຼະ. ຍັງເລີຍ. ຍັງຕົວໃດບາດນີ້? ເອົ້າ ງວງມັນຍັງຢູ່ບໍ່? ງວງມັນ ຍັງງວງໜຶ່ງເດ້. ຮະ? ງວງໃສ່ຢູ່ ງວງໜຶ່ງເດ້ ໂອເຄ. ໃຊ້ງວງໜຶ່ງເບິດແລ້ວເດ້. ໄງເດ້? ບໍ່ມີເດ້ ເບິດແລ້ວ. ດຶງເອົາໄວ້ ນີ້ບໍ່ຈັບມັນກະ ເອີ ໄລ່ຢູ່ດອກ ສະໄຕນີ້ນະພີ່ນ້ອງເນາະ. ຕໍ່ມາກໍຈັບຕຶກ ດຶງກະລັອກ ລັອກ ນີ້ເນາະ. ເອີ ຂ້ອຍຊິລັອກເຈົ້າໄວ້ກ່ອນ. ໄວ້ ຂ້ອຍໃຫ້ເດ້. ໂອ້ ຄັກດີເນາະເຮີ້ຍ ບັດນີ້ ນີ້ ຂ້ອຍວ່າຢາກໃຊ້ນີ້ ເວລາມັນແລ່ນເຂົ້າມາໃນ ບໍ່ ວ່າຈະຊິໃຫ້ພຽງນີ້ເນາະ. ນີ້ໃຫ້ພຽງຄົນກ່ອນລອງເບິ່ງທີ່ ເອົາຫັນເດີເຈົ້າເດີ ເອົາຫັນໃສ່ລົດເອົາ. ນີ້ແມ່ນບໍ່? ປັບ ເອົາຫັນໃສ່ເອົາ ເອົາຫັນໃສ່ເອົາ. ຈິກໃຫ້ຄັກເດ້ ຫ້ອງນ້ອງມະລິເດ້ໂຕນີ້ນະ ຫ້ອງປະຕູນີ້ໄດ້ ໄດ້ຈິກນຳຫຼັງ. ເພາະວ່າມັນຕ້ອງເຫັນເປັນລີ້ນ ຖ້າບໍ່ ບໍ່ດຶງເຂົ້າມາ ບໍ່ຢາກໃຫ້ມັນຕາຍ. ບຸເຂົ້າເດ້ ແມ່ນ ບຸເຂົ້າເລີຍ. ເອີຍ ອ່ະ ດຽວໃຫ້ບ່າວສາລີເອົາລົງກ່ອນເດີ ໄລ່ແຕ່ລົງມາ ຮ້ອນແທ້ ຄ່ອຍເດີໆໄປ. ຮ້ອນບໍ່ບ່າວແສນ? ໄດ້ເລື່ອງບໍ່ບາດນີ້ນະ? ບໍ່ໄດ້ແລ້ວເນາະ. ໂຕນີ້ໄດ້ໃສ່ ບໍ່ໄດ້ໃສ່ບໍ່ໂຕນີ້ກະ? ແລ້ວກໍຍັງໃຊ້ໄມ້ຮ້ອນຢູ່. ອອກບັນໄດຄືນ້ອງເພິ່ນເວົ້າແລ້ວເນາະ ເນາະ. ເອີ ໄປບຸ້ຍ ມັນຄັກຢູ່ນະ. ມາຈັບ ເອີ ໄມ້ນຳກັນ ພີ່ນ້ອງເອີຍເນາະ. ເບິ່ງ ຊິເອົາໄມ້ໄປນຳອີກຈັກສອງອັນ. ເອີ ຈັບຫຍັງລະ? ຈັບໄມ້ນີ້ນະ. ຈັບໄມ້ບໍ່? ໂອເຄ ຈັບແລ້ວຂຶ້ນ. ບິດຢູ່ບໍ່ຫະ? ເອົາຊື່ໄດ້ ຈູ້ກັນໂລດນີ້ ຈູ້ກັນໂລດຕິ. ເອົາຫັ້ນບໍ່? ແລ້ວກໍຈັ່ງເຮົາກໍຂະໜານກັນບາດນີ້ເນາະ. ເອົາຊີ້ບໍ່? ເອົານີ້ບໍ່? ບໍ່ເດ້ ລຸ່ມ ລຸ່ມຫຍັງ ເພາະວ່າເຮົາຊິແນບຕິດລຸ່ມ ລຸ່ມກ່ອນ ລຸ່ມກ່ອນ ລຸ່ມກ່ອນ. ເອີ ໂອເຄ. ເອີ ຈະວ່າໃຫ້ມັນ ນັ້ນ ເອີ ຈະໄປຕາມກ້ອງເຈົ້າຂອງເດີ ສຽບຕີນເຈົ້າຂອງເດີ. ເອົ້າ ເຮັງຍ້ອງເຮັດເນາະຄົນນີ້ເນາະ. ແນວນັ້ນເດ້ ມັກຍ້ອງເດ້. ເອີ ເຮັງເວົ້າເຮັງເຮັດ ໂອ້ ຊ່າງເດ້. ໄດ້ບໍ່? ເອົ້າ ໄດ້ບໍ່ນ້ອງມະລິ? ໂອ້ ໄດ້ຢູ່ບໍ່ ໄດ້ຢູ່ບໍ່ເດ້? ຖືກບາດແຜຄືຢ້ານເດີ. ເພິ່ນມີ ໂອ້ຍ ເພິ່ນມີບາດ ກິນນີ້ເດ້ ຕຶ້ມໆເຄາະ ມ່ວນໆຢູ່. ເຮັດເອົາຊື່ໆດອກ. ເຮັດເອົາບໍ່? ໃຄຢູ່ເຮັດເອົາ ຢ້ານເປັນອີ່ຫຼີນະ. ໂອເຄ ດຽວຂ້ອຍຫາໄມ້ເສບມາກ່ອນເດີ. ຈັບໃຫ້ມັນແໜ້ນໆ ໃຫ້ມັນຄ່ອຍເຂົ້າ ມັນຊິກົດແຮງບາດດຽວ. ມັນເຂົ້າແລ້ວ ເຮົາຈຶ່ງເນັ້ນໂລດບາດນີ້. ໂດຍ ຂະໜາດ ໂດຍ ເຈົ້າ ເຈົ້າ. ໂອ້ຍ ໂອ້ ຫຼາຍເມຍນີ້. ມາ ຂ້ອຍຊິຫາໝູນມາ ຈັບກ້ອງໃຫ້ຂ້ອຍພີ້. ຂ້ອຍເອົາໝູນແນວໜຶ່ງກໍ. ຮະ? ບໍ່ ຢ້ານວ່າເຈັບເນາະ. ອັນນີ້ເລືອດອອກຢູ່ຫັ້ນນະ. ຢ່າເລືອດເກີນ ມັນຍັງຢ້ານນີ້ ເລືອດແດງ. ຢ້ານຢູ່ບໍ່? ມັນເປັນຫຍັງດອກເອີຍ. ໃສ ກາດນີ້ໄດ້ບໍ່? ກາດເລີຍແລ້ວເນາະ ວາສະລີນເນາະ. ກາດຊັ້ນເລີຍ. ເດີ ຄົນນີ້ ນີ້ ນີ້ ຄືບໍ່ເຂົ້າວະ? ຮະ? ໝູນກັບຫຼັງຈັກ ບໍ່ ເຮັດລະ ເນາະເຮີ້ຍ. ມັນບໍ່ໄດ້ຈັງຫວະມັນບໍ່? ນີ້ໆ ມັນຄືແບບວ່າ ເອົາໄມ້ມານ້ອງມະລິ. 50 ພັນ 50 ພັນ ໜຶ່ງ ສອງ ສາມ ນີ້ເລີຍເນາະ. ເອົາ ແມ່ນບໍ່? ຕັ້ງເງິນ 50 ພັນ ໜຶ່ງ ສອງ ສາມ ບໍ່? ແມ່ນລະວະ ແມ່ນລະ ໜຶ່ງ ສອງ ສາມ. ມາພີ້ ມາພີ້ ໃສ່ນີ້ອີກກ່ອນ ໃສ່ພີ້ກ່ອນ ເປັນຫຍັງເອີຍ ເຫັນພໍກ່ອນ. ໃສ່ໂຕນີ້ແນ່ ໂຕນີ້ເປັນຫຍັງເອີຍ ໃສ່ໄປຫຍັງນະ ໃສ່ປ່ອງພີ້ ໃສ່ແບບຊີ້ ກັນປ່ອງຊື່. ເອົາ ເຂົ້າໃຈຄົນລະແນວຊະ. ໂອ້ຍ ຄົນລອດຄົນຫຍັງ ຂໍໂທດຫຼາຍໆ. ເອົາເລີຍ ຮະ ເອົາເລີຍ ບຸນເລີຍ. ຊ່ຳນີ້ບໍ່? ດຽວຂ້ອຍວິເຂົ້າ ໄດ້ບໍ່ຊ່ຳນີ້? ໃສ່ສາມຮາວບໍ່ໄດ້ເຮີ້ຍ. ໃສ່ສາມບໍ່ ກັນໃສ່ສາມຕູບລົງອີກ. ແລ້ວກໍຈະໃຫ້ປະຕູແລ້ວເອົາແປ້ນມາ ເນາະ. ຊ່ຳນີ້ແຫຼະ. ເອົາພີ້ໄດ້ບໍ່? ເນາະ ມັນຊ່ຳກັນເນາະ. ມາ ຈະລອງມາດິ ໃຫ້ເຮົາເອົາມາ ໄວ້ ລອງມາດິ ຂອບຄຸນ ຂອບຄຸນ. ຢ່າຮ້າຍກັນເດ້. ຮ້າຍກັນເຮົາເນາະ ໄປງອນຢູ່ ໂອ້ຍ ຢ່າໂລດຂ້ອຍ. ດຽວໆ ມັນວ່າກະ ຄັກແລ້ວບາດ ເອົ້າ ຊິຫຍອກບໍ່? ຫຍອກເດ້ ລອງເບິ່ງຊື່ໆດອກ. ໄດ້ບໍ່ເຮີ້ຍ ຊ່ຳນີ້ເຮີ້ຍ? ໄດ້ແລ້ວເນາະ ໄດ້ບໍ່ນ້ອງມະລິນີ້? ໄດ້ບໍ່ນ້ອງ? ໂດຍ ເອົາບັກນ້ອງບໍ່ເຂົ້າເນາະ. ເຫຼືອແຕ່ອ້າຍເດ້ລາວວ່າ ຄືອ້າຍບຸນລາວວ່າ. ຫຼຸດແມ່ ຫຼຸດແມ່ ຫຼຸດ ຫຼຸດ. ເຮີ້ຍ ເປັນໄງລະ? ຖອດອອກນີ້ ມັນຄືຂະແມ່ງຂະແມ່ງຕາ. ຂະແມ່ງຫຍັງນະ? ຂະແມ່ງ ເອົາອີກໄວ້ ນ້ອງມະລິ ເອົາໄວ້ ນິ້ວໄວ້ອີກ. ໃຫ້ຊິວ່າບັງໄວ້ເນາະ. ໄດ້ແລ້ວເນາະ ພໍດີເປັນນິ້ວງາມເນາະ. ເອົາມາໃສ່ອີກກາງເສັ້ນໜຶ່ງເລີຍນີ້. ເອົາມາກາງນີ້ເນາະ ວາງກາງຕົວນີ້ມັນຮຽບຮ້ອຍເລີຍບາດນີ້ ເພາະວ່າຕົວນີ້ມັນຄາສົ້ນຕຽງຢູ່ເດ້. ໂດຍ ມາເນາະ. ເຈົ້າ ເຈົ້າ ແລ້ວ ຍັງເຮັດຫຍັງໄດ້ນີ້ຮະ? ໂອ້ ແจ๋ວມາກເລີຍ. ເຮີ້ຍ ໂອເຄ ໂອເຄ ມັນຍາວຫຼາຍກໍຕັດເອົາເນາະເຮີ້ຍເນາະ. ເຮີ້ຍ ຕັດເອົາ ຈັບໃສ່ ຈັບໃສ່ ຕົວໃດມັນຍາວເຮົາກໍ ສອດເຕີເວີຍ. ມີຕົວສັ້ນບໍ່ຊັ້ນເນາະ? ໄປຊ່ວງເອົາ. ເອົາ ລອງເອົາດູຫາ ແມ່ນວ່າ ນີ້ຕົວຂີ້ໄດ້ນີ້ ຕົວຂີ້ໄດ້ນີ້ ນີ້ ຕົວລຸ່ມພຸ້ນ ສຸດພຸ້ນ. ໂອເຄ ເລີຍມາພຸ້ນເລີຍບາດນີ້ ສຸດເລີຍ ເລີຍມາສຸດເລີຍ. ເລື່ອມສຸດເລີຍ. ເລື່ອມສຸດເລີຍ ບໍ່ ເລີຍສຸດນີ້ ສຸດເລີຍ. ນັ້ນແຫຼະ ໂອ້ຍ ຈຳຢູ່ແອ້ມໄວ້ເນາະ. ໂອ້ຍ ບັງງ່ອງຍັງເຂົ້າໄດ້ນີ້ ນີ້ກໍຈັບໂລດ ພໍປະໄວ້ບໍ່ງົງບໍ່ເງງ. ນັ້ນນະ ຕົວໜາກໍໃຊ່ ແຕ່ຕົວໜານີ້ ຕົວໜາກໍຕີຕອກຊະເລີຍ. ເອົ້າ ໃຫ້ມັນເລີຍເນາະ. ປະໄວ້ກໍກອງພື້ນທີ່ເລີຍ ເອົາຄົນຕີກໍໄດ້ຜົວເນາະ. ໂອເຄ ບາດນີ້ ມາ ຂໍເຊັດ ເຮັດວຽກ ເບິ່ງ ດຽວ ໆ ເອົາທາງນີ້ ເອົາທາງນີ້ ເອົາ ເອົາຕາມເນາະ ພໍບັກງ່ອງບໍ່ລອດເນາະ. ໄດ້ບໍ່? ໄດ້ແລ້ວເນາະ ສາລີເນາະ ໃສ່ສອງຫ້າເນາະ ນີ້ເນາະ. ເອົາ ເອົາໄດ້ເຮີ້ຍ ຈະໄປຢູ່ພຸ້ນຈະບໍ່ຮອດແຫຼະ ຊິໄປທວງຕິ. ດີໃຈໄດ້ຕິ ຄືດີໃຈແທ້ຕິ. ກິນເຂົ້າແຊບກໍລາວ ເປັນຫ່ວງ ຂອບຄຸນຫຼາຍໆ ເປັນຫ່ວງ. ບໍ່ເຄີຍພົບເຄີຍພໍ້ເທື່ອບໍ່? ບໍ່ເຄີຍພົບເຄີຍພໍ້ເທື່ອ ເຮົາມີແຕ່ເພິ່ນໃຫ້ນະ. ເຮີ້ຍ ອັນນີ້ບໍ່? ແຊບນອນຫຼັບບໍ່? ດຽວ ຫຼັບ ແຊບນອນຫຼັບແລ້ວ. ເດີ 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 ຕຳໂປະ ໂອ້ຍ ແລ້ວແລ້ວແລ້ວເຮົາ ປູຕອກ ຜູ້ໃດຢາກໝຸ່ນກໍໝຸ່ນໂລດບາດນີ້. ຜູ້ໃດເປັນມອດຫົວແຂງເຮັດໂລດແຫຼະ. ເອົ້າ ນີ້ແຕ່ເລື່ອງ ເຮີ້ຍ ຄັກຄືກັນເດ້ນະ. ໂອ້ ເຮັດແຕ່ເລື່ອງກັນເນາະ. ໂອ້ຍ ຂໍໂທດຂໍອະໄພຫຼາຍໆເດີ. ຮະ ຮະ ຄັກອີກແລ້ວ ຄືກັນເດ້ນະ. ເບິ່ງ ເບິ່ງ ເຮົາກຳລັງເຮັດວຽກກິນນີ້ນະ. ແງງຂຶ້ນ ແງງຂຶ້ນ ໄດ້ຢູ່ ໄດ້ຢູ່ ຂ້ອຍກໍຍັງໄດ້ຢູ່. ໂອ້ຍ ເນາະ ລະວັງຕຳເດີ ເດີ. ຢ່າໃສ່ໄມ້ເດີ ເດີ ເດີ ເດີ. ນີ້ ນີ້ ໝໍຍາງາມມັນຢູ່ນີ້. ໂອ້ໂຫ ຍັງມີອາລົມໝໍຍາງາມຢູ່. ມາ ມາ ມາ. ໂອ້ຍ ເນາະ ບໍ່ໄດ້ເດີເຮີ້ຍນີ້. ດຽວເອົາທີ່ບໍ່? ຊິກ່ອນກໍໄດ້. ຢູ່ໃກ້ບໍ່ໄດ້ ອັນຕະລາຍ. ວ່າຈະດີ ຮະ ຕ້ອງເອົາໄວ້ໄກໆ ຕ້ອງເອົາໄວ້ໄກໆ ຂອງເຮົານະ. ນີ້ນະ ຕ້ອງບໍ່? ອັນນີ້ມັນເປັນກຳເປັນກຳ ອາກາດບາງທີ ອີກໜ້ອຍໜຶ່ງ. ບໍ່ເຂົ້າເລີຍ ມັນເບິດເລີຍ. ມາເລີຍບາດນີ້ ເບິດແລ້ວນ້ອງ ບາດນີ້ ເອົາໄມ້ພວກນີ້ກໍໄດ້. ນີ້ໃຫຍ່ບໍ່? ໄດ້ບໍ່? ເອົາຄ້ອນຕີມາເສີຍ. ເບິດແລ້ວບໍ່ບາດນີ້ ໄມ້ນ້ອຍເຮົານະ? ເບິດແລ້ວ. ຄ້ອນຕີກໍໄດ້. ຮະ ຕ້ອງທັບຫຼັງຕີນກັນໄດ້ເຮີ້ຍ. ໄດ້ຢູ່ ໄດ້ຢູ່. ມັນເອົາຄ້ອນຕີເອົາ ມັນສັ່ນເດ້. ບໍ່ເຖິງບໍ່? ພໍດີເນາະ. ພໍດີເລີຍ ແລ້ວກໍໃສ່ອີກອັນໜຶ່ງອະ. ພໍດີແອ້ມຈິກໄປເລີຍຕິ. ພໍຍັງຫຼາຍອັນຢູ່ເນາະ ບ່າວວຽ. ໄດ້ຢູ່ ເອີຍ ຄ້ອນຕີເຮົາເບິ່ງ. ຍັງມີຢູ່ ຄ້ອນຕີ. ໂອ້ຍ ຕ້ອງຢູ່ເຮັດເອົາເນາະ. ເຮີ້ຍ ຄ້ອນຕີໜຶ່ງເຮີ້ຍ. ເອົາຢູ່ໃນຕາລົງມາ ເຫັນບໍ່? ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າໃສ່ປະຕູຮຽບຮ້ອຍແລ້ວເນາະ ແລ້ວກໍເອົາໄມ້ມາໃສ່ຕົງພື້ນນີ້ແລ້ວເນາະ. ທາງເຂົ້ານີ້ແຫຼະ. ມີເຂົ້າໄດ້ບັດນີ້. ຍັງເບື້ອງໜຶ່ງບັດນີ້ ນີ້ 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 ນີ້. ກະຢ່າມັນເນາະ ຄົນໃນຄືກັນນີ້. ຄົນໃນພີ້. ຄົນໃນຄືກັນນີ້. ເອົາໃສ່ອີກຈັກໂຕໜຶ່ງແດ່ນະ. ໂອ້ຍ ບໍ່ແລ້ວເພິ່ນເອົາໂຕະເອົາຕັ່ງມາຕັ້ງມາຫຍັງກໍບັງເອງດອກ. ບໍ່ ບໍ່ໄດ້ອີກຕິ. ໂອ້ໂຫ. ໂຕນີ້ ໃສ່ບໍ່? ໄວ້ວ່າໃສ່ລັດໄປຊິໜ້ອຍໜຶ່ງຊີ້ນະ. ຖ້າວ່າມີຫວາ ຖ້າບໍ່ມີແລ້ວກໍຢ່າ. ເບິດແລ້ວ. ເບິດແລ້ວກໍພໍເນາະ. ຖືວ່າປອດໄພແລ້ວສ່ຳນີ້ກໍເນາະ. ເປັນໄດນ້ອງໂມດິ ໂອເຄແລ້ວບໍ່? ໂອເຄແລ້ວເນາະ ບັດນີ້ເນາະ. ໂອເຄ ເຮົາມາສູ່ກິນມັນແຮງເດ້. ພີ່ນ້ອງເອີຍເນາະ ຖືວ່າຮຽບຮ້ອຍແລ້ວນີ້ ໃສ່ກຸນຈອກກຸນແຈໄດ້ເນາະ ເປີດໄດ້ປົກກະຕິ. ແອ້ມຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ເຂົ້າມາໃນຫ້ອງກໍຈະເປັນປະມານນີ້ເດີພີ່ນ້ອງເດີ. ໂຕ ເກືອບບໍ່ມີໝ່ອງລົມເຂົ້າຕິ. ຮຽບຮ້ອຍພີ່ນ້ອງເອີຍ ບາດນີ້ເນາະ. ທາງນີ້ກໍແອ້ມເປັນນີ້ແຫຼະ ແອ້ມຕາມຂອບຕີນພີ່ນ້ອງເອີຍເນາະ ບໍ່ໃຫ້ມັນເປັນປ່ອງ ລອດເຂົ້າໄດ້ຊີ້ນະເນາະ. ໂອ້ ທາງນີ້ກໍກຳລັງປິດປ່ອງຢູ່. ຕ້ອງເຮັດດີໆເດ້ເນາະ ຫ້ອງຜູ້ສາວຊ້ຳເນາະ. ໂອ້ ບໍ່ໄດ້ເດ້. ໂອເຄ ສຳເລັດເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ໂທ້ ຄັກແລ້ວ ຄັກແລ້ວບາດນີ້. ແລ້ວ ຄັກແລ້ວ ສຳເລັດແລ້ວເດີບາດນີ້. ກ່ອນ ລອງປິດມັນກ່ອນ. ປິດ. ເອົາ ພີ່ນ້ອງເອີຍ ໂອເຄ ບາດນີ້ ໂອ້ຍ ຄັກແລ້ວ ຄັກແລ້ວ. ຕົວໃຫຍ່ບໍ່ວະ ໃຫຍ່ນີ້? ຮະ? ຕົວໃຫຍ່ບໍ່? ກາງນະວະ. ຫາກໃຫຍ່ເລີຍໄດ໋ ໃຫຍ່ແລ້ວ ປະມານນີ້ແຫຼະພີ່ນ້ອງເອີຍ ເບິ່ງ ແລ້ວຈະເອົາໄປຍິງຫຍັງອີກບັດນີ້ ຫາໄດ້ຍິງບໍ່? ໂອ້ ບໍ່ໄດ້ຍິງບາດ ເພິ່ນກໍເລີຍອັນວ່າ ເພິ່ນກໍເລີຍອັນນັ້ນ ໄດ້ຍິງແລ້ວເບິ່ງຕິ. ໂອເຄ ຄັກແລ້ວ ບໍ່ວຽດ ເອົາພຽງເລີຍ ໂອເຄ ໂອ້ຍ ງາມປານແຕ້ມ. ຖ້າເຮັດແບບນີ້ນະ ເຮົາເຮັດເປັນເນາະ ມີແຕ່ໄມ້ໃຫຍ່ເລີຍເຖົ້າເອີຍ ເຮີ້ຍ ອອກເລີຍກໍໄດ້ ເຮັດເລີຍເນາະ ໂອເຄ ບາດນີ້ເນາະ ກິນໄວ້ນ້ຳນະ ບໍ່ຕາ ນ້ຳຢົງນ້ຳເຢັນນະ ມີໄດ້ຊື້ມາສູ່ກິນໄດ້ນີ້ນະ ບໍ່ວຽດ ເລືອກເອົາ ເອົາ ເລືອກເອົາ ຂອບບຸນຂອບຄຸນຫຼາຍໆ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າໄດ້ຂີ່ຄວາຍໄຖນາ ໂດຍ ຈະໄປຫາຍິງຫຍັງ ບໍ່ໄດ້ມີແນວໃຫ້ຍິງກໍ ເອົ້າ ປວດກໍປວດຄັກປວດແນ່ໂລດ ຍັງບໍ່ແລ້ວບໍ່? ບໍ່ຍິງມາແລ້ວ ກັນຍັງບໍ່ຍິງເນາະ ເອີ ໃຊ່ນະ ໂອ້ ເຈົ້າຍິງກໍຍິງບ່ອນໄມ້ໄປຊີ້ເດ້ເຈົ້າກະ ຍິງແລ້ວ ເອີ ໄດ້ແຜບໍ່? ໂອ້ໂຫ ເດີ ຖືວ່າ ປັບໝາກສິບບໍ່? ມີພູດລະ ຊ່ຳນີ້ ໄດ້ຊ່ຳນີ້ ເປີດເບິ່ງດູນ້ອງມານີ້ ເອີ ເປີດດູຫາ ໄດ້ຊ່ຳນີ້ກໍໂອເຄແລ້ວເນາະ ເອີ ລອງທົດລອງ ລອງບາດມືໄດ໋ ສຳຫຼວດເບິ່ງຄັກໆ ບ່ອນໃດຍັງບໍ່ຄັກແກ້ໄຂ ພວມບໍ່ແສນຄັນໃນມືນີ້ ໂອເຄແລ້ວບໍ່? ໄດ້ເລື່ອງແລ້ວເນາະ ເອີ ກຳລັງຢາກມັນບໍ່ຕົວນະ ຈິກບໍ່ຕົວນີ້? ຮະ? ຈິກບໍ່? ໂອ້ ມື້ເຂົ້າບໍ່ໄດ້ແລ້ວ ບໍ່ໄດ້ແລ້ວ ບໍ່ໄດ້ຊິບືນເນາະ ໂອ້ຍ ໄປບືນໄປຈັບ ບໍ່ດີເດ້ ໄດ້ເລືອດແລ້ວນີ້ ຄົມແທ້ເດ້ ໃຄໄດ້ໃສ່ໄດ້ຊິໄຫຼອອກວະ ເຮີ້ຍ ດຽວຊັ້ນ ຄົມໄປຄົມ ຖືວ່າມີກຸນແຈເບິດສອງຫ້ອງເລີຍພີ່ນ້ອງເອີຍເນາະ ຖືວ່າເຮົາເກັບເຄື່ອງເກັບຂອງໄດ້ ໄມ້ດິ້ວເຮົາເຫຼືອມັນກໍຊິແນບມັນຕົວນັ້ນເນາະ ບໍ່ແສນເນາະ ຮະ ບໍ່ເຫຼືອບໍ່? ຈອກແຄບຕົວນີ້ ເອີ ມີອີກບໍ່ລະ? ເບິ່ງເລີຍ ເບິດແລ້ວກໍພໍແລ້ວ ຢ່າແລ້ວ ແລ້ວ ອັນນີ້ກໍແໜ້ນ ເຂົາໃຫ້ເຂົາເດີ ອັນນີ້ຄືເຈົ້າຊິລອງວິເຄາະເບິ່ງບໍ່? ໂອ້ຍ ຈະເຂົາໃຫ້ເຂົາເດີ ຂ້ອຍກໍບໍ່ໄດ້ ໂດຍ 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 ອັນນີ້ຄືເຮົາເວົ້າເທື່ອລະຄົນເນາະ ເຮັດຫຍັງບັດ ເຮັດຫຍັງບັດ ໂອ້ ການຊ່ອງບໍ່? ເອົາຂັນຢູ່ນຳເພິ່ນ ເອົາເຮັດຊະຊັ້ນນະ ໃຫ້ເພິ່ນເຮັດໂລດ ບໍ່ເປັນຫຍັງ ອັນນີ້ມັນເປັນຕົວຕໍ່ເຕີມເດ້ ເປັນຕົວເຕີມເນາະ ເອີ ແຕ່ຄະແນນວ່າເວລາຍ່າງເຂົ້າໄປນະ ລະວັງເດ້ແຫຼະ ງານປະດັບປະດາ ເອີ ເຕະໄດ໋ ໂອ້ ຕີນແຕກເດ້ ຫາກໄດ້ ໄດ້ຢູ່ບໍ່ເນາະ ບໍ່ໄດ້ນະ ບໍ່ໄດ້ ບໍ່ເອົາ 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 ເອີ ຮະ ວ່າແນວບາດນີ້ ເອົາກໍໄດ້ ເອີ ເອົາກໍໄດ້ ໂອ້ຍ ເອົາຄືບໍ່ເອົາ ຫຼາຍໆຄົນດູ ບໍ່ໃສ່ກະຢາ ບໍ່ໃສ່ກະຢາ ເອີ ຄວາມໝາຍມັນຈະອະທິບາຍມັນຢູ່ວ່າເພື່ອຫຍັງ ເອົາຂໍ້ດີ ເອົາຂໍ້ດີ ເອົາຂໍ້ດີກ່ອນ ນີ້ນະ ສົມມຸດຄືຊ່ຳຂ້ອຍໃສ່ນີ້ ຂ້ອຍຊິຕັດໃຫ້ມັນພຽງ ແລ້ວກໍສົບລຶກໄດ້ນີ້ນະ ມັນຊິປິດປະຕູໄດ້ບໍ່ແຫຼະ ນີ້ນະ ຂ້ອຍຊິເຮັດໃຫ້ມັນຈົກບໍ່ໄດ້ເນາະຊີ້ນະ ໂອ້ຍ ບໍ່ໄດ້ມັກໃຫ້ເຈັບໆມິດຊິດ ໂອ້ ປ່ອຍລົມໃຫ້ຫຍັງເຂົ້າແດ່ ເອີເນາະ ຢ້ານນ້ອງເພິ່ນຫາຍໃຈຍາກເນາະ ເອົາໄວ້ ເອົາໄວ້ໃສ່ກໍໄດ້ ເອີ ຂ້ອຍຖາມຊື່ ຂ້ອຍເວົ້າຢູ່ ໄດ້ ໄດ້ ໄດ້ແລ້ວ ໂອ້ ຄັກແລ້ວນີ້ກະ ຈົກພຸ້ນບໍ່ໄດ້ກໍມາຈົກພີ້ຄືເກົ່າ ໂຕ ຄັກປານຫຍັງບາດນີ້ເນາະເຮີ້ຍເນາະ ແລ້ວບາດນີ້ ນຽນຄັກອີ່ຫຼີບໍ່ ໂຕນີ້ນະ ປະຕູໂຕນີ້ນະ ເຮົາແບບ ມັນ ເຄື່ອງໄມ້ເຄື່ອງມືທີ່ທັນສະໄໝ ມັນໂດດນຽບເນາະ ຮຽບຮ້ອຍແລ້ວບັດນີ້ ຮຽບຮ້ອຍແລ້ວເຮີ້ຍ ຜ່ານບໍ່? ເອົາ ຂອບມຸກຂອບໃຈຫຼາຍໆເດີ ບ່າວວຽດເດີ ບ່າວວຽດ ບ່າວຕ້າ ບ່າວສາລີ ກັນເນາະ ໄປເລີຍຊະ ເອົາ ບ່າວສາລີ ບ່າວສາລີມີຢູ່ເຖົ້າເອີຍ ບໍ່ໄດ້ຍິນບໍ່? ເອີ ລາວຊິວ່າຊິໄດ້ກິນເນາະ ກຳລັງວ່າຊິໃຫ້ບາດ ບໍ່ ກຳລັງຊິວ່າ ເອີ ບໍ່ເປັນຫຍັງຫັ້ນນະ ກໍຄືວ່າແຫຼະ ກໍບໍ່ໄດ້ມີຫຍັງໃຫ້ໄດ໋ ກໍມາຊ່ອຍກັນ ຊ່ອຍກັນ ເອີ ນ້ຳຊະໄນສູ່ກັນກິນນີ້ແຫຼະເນາະ ກໍໄດ້ກິນນ້ຳຕູ້ໜຶ່ງກໍດີໃຈໄດ້ ເອີ ໃຫ້ໄດ້ກິນແທ້ນີ້ ເອົາໄວ້ກ່ອນ ບໍ່ເສຍຊິປ່ຽນໃຈ ປ່ຽນກັນ ໄດ້ບໍ່ໄດ້ກໍມັນຄືງານເຮົາແຫຼະ ເອີ ແລະ ຢ່າງວ່ານະ ໂດຍ ປະມານນັ້ນແຫຼະພີ່ນ້ອງ ຂອບມຸກຂອບໃຈຫຼາຍໆ ມີແຕ່ຄຳຂອບມຸກຂອບໃຈແລ້ວເນາະ ພີ່ນ້ອງເອີຍ ໂອ້ ຂ້ອຍໄດ້ນ້ອງມະລິພ້ອມ ນ້ອງມະລິ ນ້ອງມະລິເວົ້າ ນ້ອງມະລິເວົ້າ ໄປນັ່ງໂຮມແດ່ ເຈົ້າຊິ ໄປ ໄປນັ່ງໂຮມໄປ ໃຫ້ນ້ອງເພິ່ນເວົ້າ ບໍ່ຂອບຄຸນບໍ່ແສນກໍໄດ້ດອກ ຂອບຄຸນຜູ້ໃຫຍ່ເພິ່ນຜູ້ກໍໄດ້ ເອີ ໄມ້ນະບໍ່ເປັນຫຍັງດອກ ໄມ້ ເອົ້າ ຄັນເວົ້າແດ່ກໍແຮ່ງດີໃຈເດ້ຕິ ຊິ ສະຫຼຸບໄດ້ ຊິໄດ້ໄດຕິ ກັບມາເນາະ ບໍ່ໄດ້ ນັ່ງເລີຍນ້ອງ ເວົ້າໃຫ້ນ້ອງຂອບຄຸນ ຄຸນຜູ້ໃຫຍ່ເພິ່ນແດ່. ນັ່ງລົງ ຕະກູ້ ຕະກູ້ ເອົາ ບ່າວແສນພ້ອມ. ນັ່ງ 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 ຕະກູ້ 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 ນັ່ງ ນັ່ງ. ອໍ ແປວ່າຫຍັງ? ແປວ່າຫຍັງ? ນັ່ງລົງ. ອໍ ຕະກູ້ຊື່ຕິເຖົ້າ. ເຮີ້ຍ ນ້ຳເຮົາເບິດຊອງແລ້ວຫວາ ໂຕນີ້ບໍ່? ເອີຍ ນີ້ຄົນນີ້ຮະ. ນີ້ ແກວ່າຕິດຫວັດຕິດໄອນຳກັນອີກແລ້ວຮະ. ກິນເຈົ້ານີ້ເນາະ. ຂໍອະນຸຍາດກິນນ້ຳກ່ອນ ຄໍແຫ້ງເດ້ພີ່ນ້ອງເອີຍ. ກິນສອງອຶກພໍເດີ. ໄດ້ຍິນແທ້ ໄດ້ຍິນແທ້ ໃນຄລິບຈະເອືອກ ເອືອກເອົາໄດ້. ເຫັນບໍ່ ໄມຂ້ອຍຕົກ ໄດ້ແພດຽວກັນເນາະມື້ນີ້ເນາະ. ຢ້ານແຕ່ລື່ນເນາະ ຢ້ານລື່ນກັນ ເກຍຖອຍ. ໂອ້ໂຫ ບໍ່ ຈັກເພິ່ນມາຕັ້ງຍາມໃດກ່ອນຊິວ່ານີ້. ເຮົາຕັ້ງໄວ້ ວ່າຊິມາເຈັບຕະປູ ວ່າຊິ ເພິ່ນເບິ່ງຂ້ອຍເປັນຊຸດໄມ້. ຂອງຂ້ອຍນະ ລົມບໍ່ເຮັດຢູ່ໄວ້ໄດ້ວະ. ໄປງອກມາເຮັດ ເບິ່ງໃນຄລິບຂ້ອຍເດີ ຂ້ອຍເຫັນຢູ່ ຈະຖາມ. ໂອ້ ຂ້ອຍບໍ່ໄດ້ອັນ ຂ້ອຍວ່າຊິຕຳເອງ ແມ່ນບໍ່? ຂ້ອຍຈັກຂ້ອຍຕຳໄມ້ເນາະ. ໄປ ບໍ່ ຂ້ອຍກໍແມ່ນໄມ້. ເອົາເບິ່ງໃນຄລິບເນາະ. ເບິ່ງໃນຄລິບ. ເອົາໄປຍັງ ບໍ່ຍັງ ໄດ້ຢູ່ດອກນະ ແຕ່ວ່າອຽງເສຍສູດໜ້ອຍໜຶ່ງ. ໄດ້ແລ້ວ ໄດ້ແລ້ວ. ເປັນຫຍັງ ເປັນຫຍັງ. ເປັນຫຍັງຊື່ໃຊ້ກໍຂໍຕິດໜີ້ກ່ອນແຫຼະ ຍັງບໍ່ທັນມີຕອນນີ້. ເປັນຫຍັງ ເຮີ້ຍ ເຮີ້ຍ ເຊົາແລ້ວບໍ່ ຄໍແຫ້ງ. ເອົາ ນ້ອງມະລິ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນແດ່ເນາະ. ເບິ່ງບໍ່ດວງບໍ່ແລ້ວເທື່ອເດ້ນີ້ເນາະ. ບໍ່ ມັນອາກາດມັນໜາວ ແລ້ວຄືແບບ ຂີ້ມູກຍ້ອຍເປັນຍ້ອຍໆ ຍ່າງບໍ່ ແບບຄືອັນນັ້ນແຫຼະດອກ ແບບ ໂອ້ໂຫ ຄິດນີ້ວ່າເລີຍແບບສອງແສນລົບຈະກໍເດີບັດ. ເອົາເນາະ ມີແຕ່ຂອບຄຸນຜູ້ໃຫຍ່ເພິ່ນເດີເນາະ ເພິ່ນນັ້ນແຫຼະ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເບິ່ງເພິ່ນຊົມຢູ່ຕອນນີ້ແຫຼະ. ໃສ່ໄມໃນການກໍໄດ້ ນີ້ແຫຼະ ເວົ້າຈັ່ງນີ້ແຫຼະເນາະ. ສຳເລັດຮຽບຮ້ອຍແລ້ວ ມີແຕ່ບອກປະຕູມື້ໃດ ຊິແນວໃດກໍຈັ່ງວ່າກັນເນາະ ຊິມາມື້ໃດກໍໄດ້. ຍ້າຍເນາະ. ເອົ້າ ເວົ້າເລີຍ ຂໍແຫຼະ ແລ້ວກໍໄປຮົ່ມເດີເຈົ້າ. ເອົາ ກ້ອງຂ້ອຍບໍ່ເຫັນເລີຍ ຂ້ອຍຊິວ່າ. ໂດຍ ກະຂໍມົກຂອບໃຈອັນທາງຜູ້ໃຫຍ່ໃຈດີທີ່ເພິ່ນເມດຕານ້ອງ ໂດຍ ຄືວ່າຝາກເງິນມາຊ່ວຍເຮັດເຮືອນຫັ້ນນະ ກະໃຫ້ເພິ່ນ ໂດຍ ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ກະເຮັດອັນໃດ ຈັບອັນໃດກະໃຫ້ຈະເລີນຮຸ່ງເຮືອງເດີ. ໂດຍ ກະຂອບໃຈເພິ່ນຫຼາຍໆ ແລ້ວກະຂອບໃຈທາງບ່າວແຊນທີ່ວ່າມາເປັນສະພານບຸນໃຫ້ນ້ອງ ແລ້ວກະວ່າມາເຮັດເຮືອນໃຫ້ນ້ອງຈົນແລ້ວ. ໂດຍ ຮ່ຳລວຍຮັ່ງມີ ສຸຂະພາບເຂັ້ມແຂງ ຢ່າເຈັບຢ່າໄຂ້ເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ພວກທາງທີມງານນຳເບິດທຸກຄົນເນາະ ໂດຍ ມາຊ່ອຍກັນພີ່ນ້ອງເອີຍ ກະຂອບຄຸນຂອບຄຸນຫຼາຍໆ ທາງແມ່ລິນລາ ເອື້ອຍແນວລີ ແລ້ວກະເອື້ອຍແສງດາວ ພີ່ນ້ອງເອີຍເນາະ. ຊື່ຜູ້ໃຫຍ່ ຜູ້ໃຫຍ່ທ່ານໜຶ່ງເພິ່ນບໍ່ໄດ້ສົ່ງອອກນາມເນາະ. ອັນນີ້ແຫຼະພີ່ນ້ອງເອີຍ ມີຫຍັງກະມີແຕ່ວ່າແຊນຊິແຈ້ງເພີ່ມເຕີມອີກເນາະ ບັດນີ້. ຕອນນີ້ກະມີແຕ່ຮຽບຮ້ອຍແລ້ວ. ອັນຜູ້ໃດກໍອັນທີ່ວ່າມາຊ່ອຍມື້ນັ້ນນະເນາະ ອ້າຍຫຍັງເກາະ ລືມແລ້ວ. ຄົນໃດ? ຕໍ່ຕົວນັ້ນເດ້ ອັນນີ້ນະ ອັນເຮືອນລາວຢູ່ນີ້ນະ ດຽວກັນເລີຍ. ລາວຊື່ລອງ. ລອງບໍ່? ໂດຍ ລອງ ເມຍລາວກໍມາເຮັດນຳບໍ່ມື້ນັ້ນ? ໂດຍ. ອໍ ເມຍລາວກໍມາເຮັດນຳເນາະ. ໂດຍ. ແລ້ວກໍກັບນ້ອງໝວຍ ສາມຄົນນະບໍ່ມາມື້ນັ້ນນະ? ໂດຍ. ອໍ ສາມຄົນພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນ ມື້ໜ້າມື້ໃນພຸ້ນແຫຼະເດີນ້ອງເດີ. ໂດຍ. ຖືວ່າມື້ນີ້ກໍສຳເລັດເສັດສິ້ນຮຽບຮ້ອຍແລ້ວ. ມື້ໃດວ່າບໍ່ແຊງເຂົ້າມາມື້ໃໝ່ກໍຜູ້ໃດຈະຊິແຈ້ງນ້ອງເພິ່ນເພີ່ມເຕີມອີກເນາະ. ມື້ນີ້ກໍຖືວ່າສຳເລັດພາລະກິດພີ່ນ້ອງເອີຍເນາະ ເລື່ອງເຮັດກະຕ໊ອບນ້ອງມະລິສຳເລັດແລ້ວເນາະ. ມີແຕ່ວ່າພ້ອມມື້ໃດກໍມາຢູ່ບັດນີ້ ທາງເຮົາກໍຊິໄປຂົນເຄື່ອງຂົນຂອງມາໃຫ້ອີກຄືເກົ່າຫັ້ນແຫຼະ. ໂດຍ. ໂອ້ຍ ໃຜຊິເອົາມາແນວໃດເນາະ ບໍ່ ຄຳວ່າບໍ່ໄປ ຂ້ອຍກໍມາບໍ່ໄດ້ເດ້ເນາະ. ລາກໍບໍ່ມີ. ນ້ອງລາວວ່າມີເປັດມີໄກ່ພ້ອມ. ໄດ້ມັນໃຫຍ່ໆ ຕາເລີຍແປງ ວ່າ ມີ ມີບໍ່ເປັດ? ບໍ່ມີເປັດ ມີແຕ່ໄກ່. ມີແຕ່ໄກ່. ຕາເລີຍໄກ່. ເອົາຊິນີ້ແຄບໄວ້ແດ່ໜ້ອຍໜຶ່ງ ວ່າໄດ້ຢູ່ບໍ່? ຮັບ ເອົາເນາະ. ເອົາ ຂອບໃຈຫຼາຍໆນ້ອງ. ແລ້ວແຫຼະບັດນີ້ ເອົາ ປະມານນັ້ນແຫຼະພີ່ນ້ອງເອີຍ. ດຽວທາງບໍ່ແຊນຂໍຕົວຈົບຄລິບກ່ອນ ຖືວ່າສຳເລັດເສັດສິ້ນເນາະ. ເຮົາກໍຊິເກັບເຄື່ອງເກັບຂອງ ຊິໄປທາງໃດກໍຕິດຕາມເບິ່ງບັດນີ້ພີ່ນ້ອງເອີຍ. ສຳເລັດແລ້ວເນາະ ບໍ່ຕ້າເນາະ. ໂດຍ ໂດຍ. ຂອບມຸກຂອບໃຈຫຼາຍໆເດີເນາະ. Thank you. ໄປໆ ພີ່ນ້ອງເອີຍ ລ່ຳລາໄປກ່ອນເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຜິດພາດປະການໃດຂໍໂທດຂໍອະໄພຫຼາຍໆ ແລະກໍຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເບິດທຸກທ່ານທຸກຄົນທີ່ເຂົ້າມາເປັນກຳລັງແຮງໃຈໃຫ້ເນາະ. ສຳເລັດແລ້ວ ອັນ ປະຈຳວັນນ້ອງມະລິ ພີ່ນ້ອງເອີຍ ຖືວ່າມາຢູ່ໄດ້ບັດນີ້ເນາະ. ເຮົາຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີເດີພີ່ນ້ອງເດີ.